ລັງຊິໄປ ກົດມັນ ກົດມັນເນາະ. ຄືຈັ່ງຊີ້ ທາງເຮົາກໍພູດຄຸຍກັບຜູ້ໃຫຍ່ທີ່ວ່າເພິ່ນຊິຊື້ທີ່ດິນທີ່ທາງໃຫ້ທາງອາເດຍ ແຕ່ເພິ່ນກໍເຫັນດີນຳເນາະ. ບັດນີ້ເຮົາຊິຖາມເຈົ້າໄດ້ ບັດນີ້ໂອເຄຢູ່ບໍ່? ໂອເຄແລ້ວ. ບໍ່ໄດ້ມີບັນຫາຫຍັງເນາະ? ບໍ່ ບໍ່ມີບັນຫາ ດິນເຮົາເອງ. ດິນເຈົ້າເອງເນາະ. ຮັບປະກັນ. ເອົາແບບງ່າຍໆ ໂລດໄດ໋ ມື້ອື່ນເນາະ ຄັນວ່າວ່າງເດີ. ຈັກໂມງ? ອ້າຍເວົ້າ 9 ໂມງກໍ 9 ໂມງ. ເພາະວ່າເຮົານີ້ຕື່ນເຊົ້າຢູ່ແລ້ວນະ. ເອົາ 9 ໂມງເຜື່ອໄວ້ຊະເນາະ. 9 ໂມງເປັນໜ້ອຍໆ. ອັນເຈົ້ານັດທາງນາຍບ້ານໄວ້ເດີ. ໂດຍ. ຖາມນາຍບ້ານໄວ້ເດີ. ວັນນີ້ເນາະ ທາງອ້າຍເພິ່ນກະຊິໄປໃສເກາະ ເຈົ້າວ່ານະ? ໄປກົດມັນ. ໄປກົດມັນ. ໄປກົດມັນຫຍັງ ຄືໄປກາງຄ່ຳກາງຄືນບັດນີ້? ເອົາ ກໍໄປແລ້ວ ເຂົາຈ້າງຊ່ຳນີ້ກໍໄປຊ່ຳນີ້. ໂອ້ ເອົາກາງຄືນເລີຍ. ເອົາກາງຄືນເລີຍ. ຄືວ່າກາງຄືນກໍເຮັດວຽກມັນກໍບໍ່ຮ້ອນເນາະ. ປົກກະຕິ ອາກາດເຢັນ ອາກາດເຢັນ. ໂດຍໆ ເອົາເນາະ ມື້ນີ້ກໍນັດໝາຍມາ ມື້ເຊົ້ານີ້ກໍໄດ້ຄຸຍນຳກັນເລື່ອງທີ່ດິນທີ່ທາງເນາະ. ໂດຍ ເອົາ ດຽວຄຸຍກັບອ້າຍເພິ່ນແປັບໜຶ່ງເນາະ ພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນຄືເກົ່າຄືເດີມເນາະ. ມື້ນີ້ກະນັດໝາຍທາງເຈົ້າຂອງທີ່ດິນ ກະເພິ່ນກະຟ້າວແດ່ ໂອ້ ທາງນ້ອງໆເພິ່ນຖ້າ ຖ້າຢູ່ທາງ. ຖ້າຢູ່ທາງ ກຳລັງຊິໄປ ກົດມັນ ກົດມັນເນາະ. ຄືຈັ່ງຊີ້ ທາງເຮົາກໍພູດຄຸຍກັບຜູ້ໃຫຍ່ທີ່ວ່າເພິ່ນຊິຊື້ທີ່ດິນທີ່ທາງໃຫ້ທາງອາເດຍ ແຕ່ເພິ່ນກໍເຫັນດີນຳເນາະ. ບັດນີ້ເຮົາຊິຖາມເຈົ້າໄດ້ ບັດນີ້ໂອເຄຢູ່ບໍ່? ໂອເຄແລ້ວ. ບໍ່ໄດ້ມີບັນຫາຫຍັງເນາະ? ບໍ່ ບໍ່ມີບັນຫາ ດິນເຮົາເອງ. ດິນເຈົ້າເອງເນາະ. ຮັບປະກັນ. ໃນລາຄາກະເທົ່າໃດເກາະ? 15 ລ້ານເທົ່ານັ້ນ. 15 ລ້ານ ຫຼຸດອີກບໍ່ໄດ້ບໍ່? ໂອ້ຍ ສ່ຳນັ້ນແລ້ວ ເຮົາກໍຍັງຫຼາຍອ້າຍນ້ອງກັນ ປັນກັນເດ້ ເຂົາແບ່ງກັນນະ. ແບ່ງກັນຫຼາຍສ່ວນເນາະ. ໂດຍໆ ເອົາຊະເນາະ ມີແຕ່ວ່າເອົາແບບງ່າຍໆ ໂລດໄດ໋ ມື້ອື່ນເນາະ ຄັນວ່າວ່າງເດີ. ຈັກໂມງ? ອ້າຍເວົ້າ 9 ໂມງກໍ 9 ໂມງ. ເພາະວ່າເຮົານີ້ຕື່ນເຊົ້າຢູ່ແລ້ວນະ. ເອົາ 9 ໂມງເຜື່ອໄວ້ຊະເນາະ. 9 ໂມງເປັນໜ້ອຍໆ. ອັນເຈົ້ານັດທາງນາຍບ້ານໄວ້ເດີ. ໂດຍ. ຖາມນາຍບ້ານໄວ້ເດີ. ໃຫ້ເພິ່ນເອົາໃບຊື້ຂາຍຫຍັງມາຮຽບຮ້ອຍແລ້ວ ກໍມາເອົາເມັດເອົາຫຍັງມາແທກຫັ້ນແຫຼະ ຄຸຍ ແລ້ວກໍອັນນັ້ນກໍຝັງຫຼັກຝັງຫຍັງໃຫ້ລາວເນາະ. ໄດ້ ຕາມນັ້ນເນາະອ້າຍເນາະ. ເພາະວ່າອັນລາວກໍຊິພາໄປແດ່ພີ່ນ້ອງເອີຍ. ຂະໜົມໄດ້ເອົາຢູ່ບໍ່? ບໍ່ແລ້ວ ໃຫ້ເຂົາກິນໂລດ. ໂດຍໆ ເອົາ ໂອເຄ ໃຊ່ ເດີນທາງເດີ ເດີ. ເອົາດີໆເດ້ ມື້ອື່ນໄດ໋. ໂດຍໆ ໂອ້ ເນາະ ເອົາ ເຈົ້າຂອງອັນນີ້ເພິ່ນ ພີ່ນ້ອງເອີຍ ເຈົ້າຂອງທີ່ດິນຢູ່ນີ້ ແຕ່ວ່າລາວພ້າວແດ່ເນາະ. ໄປນຳກັນຫຼາຍຄົນ. ຍ່າງມາພີ້ກ່ອນກໍໄດ້. ໂອ້ ເອົາເນາະ ທາງອາຈານເນາະ ສະບາຍດີເດີເນາະ. ສະບາຍດີເດີ. ເອົາ ເປັນນີ້ແຫຼະອາຈານ ໄປເບິ່ງທີ່ດິນທີ່ທາງຄືຢູ່ບໍ່? ໂອ້ ງາມຫຼາຍວ່າເສຍ. ງາມຫຼາຍ. ຄັກໆ ຕູ້ລາວວ່າ ໂອ້ ລາວວ່າ ຄັກແລ້ວລາວ ບ່ອນນີ້ລາວວ່າ ລາວຢາກໄດ້ຢູ່ແລ້ວລາວວ່າ. ໝ່ອງເກົ່າລາວເດ້ ແຕ່ກີ້ລາວກໍປູກເຮືອນຢູ່ຫັ້ນເດ້. ໂດຍ ໝ່ອງລາວປູກເຮືອນແຕ່ກີ້ແຕ່ກ່ອນລາວວ່າ. ກໍດີແລ້ວເນາະ ລາວໄດ້ກັບມາຢູ່ບ່ອນເກົ່າລາວອີກເນາະ. ເພາະວ່າໝ່ອງນີ້ນີ້ ຫຼັງຈາກລົງຄລິບໄປມື້ເຊົ້ານີ້ ພີ່ນ້ອງກໍເຫັນດີນຳຫຼາຍ ລາຄາກໍພໍຟັງນະ. ໂດຍ. ເພາະວ່າມັນກໍງາມ ທີ່ອອກທີ່ເຂົ້າກໍຍ່າງມານີ້ແຫຼະ ສະດວກສະບາຍຢູ່ດອກ. ຄັນວ່າບໍ່ນັ້ນກໍອອກມາທະລຸມາທາງເຮືອນນ້ອງຫຼ້ານ້ອຍນີ້ກໍໄດ້. ໂດຍ. ບໍ່ ທາງທ່ຽວບໍ່ຍາກດອກ ໄຄກວ່າໝ່ອງຫັ້ນຢູ່ ໝ່ອງເກົ່າຫັ້ນຢູ່. ແມ່ນໆ ໝ່ອງນີ້ຍັງວ່າມີໝູ່ມີຫຍັງເນາະ ຍັງໄດ້ອອກໄດ້ຢູ່. ແມ່ນ ຄັກຢູ່ ກໍໄດ້ນັດໄດ້ໝາຍໄປແລ້ວອາຈານເອີຍ. ເອົາ ໄປໃສລະ? ເຈົ້າ ຜູ້ນີ້ບໍ່? ແມ່ນເຈົ້າຂອງທີ່ດິນເດ້ນີ້. ອັນພໍ່ຕູ້ມາມື້ວານນີ້ກໍຍັງບໍ່ໄດ້ຊຸດຊ່ຳລາວອີກເດ້. ຊຸດຢູ່ນຳລາວນີ້. ຊຸດນຳຜູ້ນີ້ອີກ ເພາະວ່າຜູ້ນີ້ເປັນ ເພິ່ນຮ້ອງວ່າຄອບກຳອັນທີ່ດິນເດ້. ຖ້າມີຫຍັງກໍຂຶ້ນກັບຜູ້ນີ້. ໂດຍ. ລາວກຳລັງພ້າວວ່າໄປຂຸດມັນລາວກະ. ອໍ ກໍເລີຍມາແຈ້ງ ໄຟຕິບເຂົ້າໄປເລີຍ. ແມ່ນ ກໍເລີຍມາແຈ້ງແບບບອກອັນລ້ວນໆແດ່. ໂດຍ. ເພາະວ່າມື້ອື່ນ ວັນເວລານັດກະປະມານ 9 ໂມງປາຍ ເຖິງ 10 ໂມງນີ້ແຫຼະ. ໃຫ້ເພິ່ນບອກທາງ. ໂດຍ ອ້າຍ ໂດຍ ເດີນທາງປອດໄພ. ຜູ້ໃດເນາະ ຫິ້ວຕິບເຂົ້າຕິບນ້ຳໄປແຫຼະ. ເພິ່ນໄປບ້ານໃດ? ຈັກເດີ ນີ້ບໍ່ໄດ້ຖາມເຈົ້າ ລາວກໍພ້າວຊ້ຳຜູ້ ອັດສີຢູ່ແລ້ວ. ໂອ້ ຄ່ອຍໆ ຄ່ອຍໆ. ໂອ້ໂຫ ສາຍຊິ່ງດີເນາະນີ້ເນາະ. ມີທາງນ້ອງນ້ອງນ້ຳນຳເນາະ. ແລ້ວກໍທາງອັນນີ້ບໍ່? ເຮືອນຢູ່ນີ້ເນາະ. ເຈົ້າໄປເຮັດມັນເນາະ. ເອົ້າ ບໍ່ຕິພີ່ນ້ອງເອີຍເນາະ ໂດຍ ຄັນບໍ່ເຮັດກໍບໍ່ໄດ້ກິນ ຄັນບໍ່ກິນກໍບໍ່ອີ່ມ ຄືເພິ່ນວ່າແນ່ເນາະ. ເອົາ ມື້ອື່ນເນາະ ມາເບິ່ງມານຳກັນແຫຼະ ອາຈານເດີ. ໂອເຄ ໂອເຄ ມາວັດມາເບິ່ງນຳກັນນັ້ນແຫຼະ ໂດຍ ທີມງານເຮົາ. ໂດຍ ເພາະວ່າກໍເປັນອີກເຂດໜຶ່ງທີ່ ຄັນຊິເວົ້າກໍໃນໝູ່ບ້ານນີ້ກໍຖືວ່າລາວນີ້ແຫຼະ ໜັກສຸດແລ້ວ ເນາະ ໜັກສຸດແລ້ວເຮົາເບິ່ງ. ແມ່ນໆໆໆ ລາວນີ້ໜັກສຸດແລ້ວພີ່ນ້ອງເອີຍເນາະ ພໍ່ຕູ້ອາເດຍ ອາເດຍ ແຕ່ວ່າ ເຈົ້າຂອງລາວອາເດຍຕະຫຼອດ. ມີຫຼາຍສາຍາເນາະ. ໂດຍ 7 ປີ ພໍ່ຕູ້ 7 ປີກໍມີ ພໍ່ຕູ້ອາລົມດີກໍມີ ບາງຄົນເພິ່ນຮ້ອງກະ. ແມ່ນໆ ມື້ນີ້ລາວສົງໄສລາວເມື່ອຍເຕີບ ເຂົາວ່າ. ຮະ ເປັນຈັ່ງໃດ? ເອົ້າ ແບບວ່າ ເສົ້າໆ ບໍ່? ເສົ້າໆ ຈັ່ງໃດບຸ ມື້ນີ້ເມື່ອຍນະ ໄປເຮັດມັນມາແລ້ວ ເມື່ອຍໆ ຈັ່ງໃດບຸວ່າ. ກໍເລີຍແບບ ບັດຍິ້ມບັດບໍ່ຍິ້ມແຫຼະ ລາວກໍໄດ້ ບໍ່ຕິແລ້ວ ລາວບໍ່ຕິລາວແລ້ວ ລາວເມື່ອຍພີ່ນ້ອງເອີຍເນາະ. ຜູ້ເຖົ້າແລ້ວ ຜູ້ເຖົ້າຜູ້ໂອ້ແລ້ວເນາະ. ໂດຍ ພຸ້ນແຫຼະ ຜູ້ລາວກໍນັ່ງ ດຽວຈັກໜ້ອຍຊິເຂົ້າໄປແຈ້ງຖາມລາວອີກກ່ອນ. ໂດຍ ຖ້າເຮົາໄດ້ທີ່ທາງຢູ່ນີ້ແລ້ວ ກໍເລື່ອງເຮືອນເລື່ອງຊານນະ ກໍຖາມວ່າຍາກບໍ່? ບໍ່ຍາກດອກ. ເຮົາໄດ້ທີ່ດິນທີ່ທາງແບບຢູ່ 100% ແຫຼະ ໃຫ້ລາວປຸກຕູບເຮືອນຊ່ຳນີ້ກໍໄດ້ນີ້. ແມ່ນ ແຕ່ວ່າເຮົາບໍ່ຕ້ອງມ້າງຫຼາຍເທື່ອ. ກໍມັນນີ້ ແບບນີ້ກໍໄດ້ ແຕ່ວ່າຖ້າເວົ້າເຖິງຫັ້ນນະ ຖ້າບໍ່ມີງົບເຮັດເຮືອນຕໍ່ໄປ ໂດຍ ກໍໃຫ້ເຮັດແບບນີ້ກໍໄດ້. ແມ່ນໆ ແຕ່ວ່າ ໃຫ້ຢ່າງມັນດີກວ່ານີ້ກ່ອນໜ້ອຍໜຶ່ງກໍ ແມ່ນ ກໍດີຄືກັນເນາະ. ແຕ່ວ່າຢ່າງໜ້ອຍກໍຂໍໃຫ້ມີທີ່ດິນ ໂດຍ ທີ່ທາງແບບບໍ່ຕ້ອງຍ້າຍຄືແຕ່ເກົ່ານະ. ແມ່ນໆ ມັນກໍຍັງມີຖານໝັ້ນຄົງຢູ່. ໂດຍ ໄຄຢູ່ ບາດນີ້ກໍ ເອົ້າ ອັນໃດກໍວ່າມື້ອື່ນວ່າ ຈັກຊິຈັ່ງໃດແຫຼະ ຄັນວ່າບໍ່ພ້ອມມື້ອື່ນກໍແມ່ນວ່າພຸ້ນແຫຼະ ບາດນີ້ເລີຍ ໂດຍ ວັນທີ 10 ຂຶ້ນໄປພຸ້ນແຫຼະ ເພາະວ່າມື້ອື່ນບໍ່ແນ່ອາດຈະໄດ້ເດີນທາງ ເພາະວ່າເມືອເຮັດວຽກໃນຄອບຄົວອີກກ່ອນ. ໂດຍ ວັນທີ 9 ນີ້ ເດີນທາງເມືອບ້ານກ່ອນ. ເອົ້າ ອາຈານ ໂອເຄ ຊັ້ນໄປພຸ້ນກໍເລີຍເດີ. ໂອເຄ ໂອເຄ ໄປຢ້ຽມໄປຢາມທາງອັນ ວະລາກອນບຸນນັງ ດຽວເບິ່ງກໍຄືເສົ້າແທ້ນີ້ເນາະ. ຄືຢູ່ໃດ ຄືຢູ່ເຖົ້າ ເສົ້າ ລາວເສົ້າ ເສົ້າໝອງເນາະ. ເອົາລູກອົມໄປໃຫ້ລາວອົມບໍ່ເນາະ? ໂອ້ຍ ແຂ້ວບໍ່ ແຂ້ວບໍ່ມີຊ້ຳບໍ່? ມື້ວານນີ້ຊື້ແກລັບໃຫ້ລາວໂລດ ກິນນີ້ໄດ້ຄືບໍ່? ດຽວໄປພຸ້ນກ່ອນເນາະ. ໄປ ໄປ ໄປພຸ້ນແຫຼະພີ່ນ້ອງເອີຍ ພົບເຈີກັນຢູ່ພໍ່ຕູ້ອາເດຍ ຢູ່ກະຕູບລາວພຸ້ນແຫຼະເນາະ. ເອົາເນາະ ເປັນຈັ່ງໃດນີ້ພີ່ນ້ອງເອີຍເນາະ ຄືນັ່ງເສົ້າໝອງໂສກເສົ້າແທ້ນີ້ເນາະ ເມື່ອຍບໍ່ເນາະນີ້? ເຮັດວຽກມາເມື່ອຍໄປຈັກດອກອັນນີ້ເນາະ. ໂອ້ໂຫ ທາງນີ້ກະເນາະ. ໜຶ້ງເຂົ້ານີ້ ໂອ້ ບໍ່ໜ້ອຍເດ້ນີ້ເນາະ. ຈັກໂລອັນນີ້ເອື້ອຍ? ຈັກໂລ? ຈັກຖ້ວຍ? ສີ່. ເອົາ ຍົກມືສະບາຍດີພີ່ນ້ອງແດ່. ໂດຍ ອ້າວ ກຳລັງໜຶ້ງເຂົ້າເນາະ. ນີ້ເຂົ້າກະອັນນີ້ ອັນບໍ່ຊຽງເອົາມາໃຫ້ນີ້ບໍ່? ເອົາ ເອົານ້ຳລ້າງຫຼາຍໆແດ່ ລ້າງຫຼາຍໆ ມັນຈັ່ງສະອາດເຂົ້າ. ເອົາ ໂອ້ ງາມ ມັນຂາວງາມເຂົ້າກັນເນາະ. ເອົາ ກະຖາງນີ້ກໍມາຕັ້ງໄວ້ນີ້ ແລ້ວກໍພໍໄດ້ໃຊ້ນີ້ແຫຼະພີ່ນ້ອງເນາະ. ໂອ້ ເປີດປະຕູແລ້ວນີ້ ເດັກນ້ອຍແກ່ນຂະໜາດເລີຍເດ້ພີ່ນ້ອງເອີຍ. ເຕັມຢູ່ເນາະ. ພາກັນໄປຫຼິ້ນໝ່ອງອື່ນແດ່ລູກເດີ ເພິ່ນເອີຍ ໄປຫຼິ້ນພຸ້ນກ່ອນລູກເດີ. ພຸ້ນ ດຽວກ້ອງໃຜຊິອັນນີ້ ເພິ່ນຊິປິດຄອມເມັນ. ເອົາເນາະ ຕັດພາບມາທາງນີ້ກ່ອນບາດນີ້. ເປັນຈັ່ງໃດນີ້ ຄືນັ່ງເສົ້າໂສກແທ້ ເມື່ອຍບໍ່? ເມື່ອຍ. ມາແຕ່ໃສຄືວ່າເມື່ອຍ? ອັນບອກໃຫ້ເດັກນ້ອຍເພິ່ນໄປຫຼິ້ນໝ່ອງນະ. ປາ ເອົາໄປເກ ຈັບໄປເກ ເອີຍ. ສຽງທາງບໍ່ຫຼັງແນ່ເນາະ. ມາແຕ່ໃສເກາະ? ມາແຕ່ສວນເຮົານີ້. ມາແຕ່ສວນ. ໂດຍ. ເມື່ອຍບາດນີ້. ເມື່ອຍ. ເອີ້ນຢູ່ເຮືອນແລ້ວບໍ່ໄດ້. ເອີ້ນຢູ່ເຮືອນເນາະ. ໂອ້ ບໍ່ໄຫວແລ້ວ ຄັນວ່າເມື່ອຍກໍບໍ່ຕ້ອງໄປເນາະ. ໂດຍ. ເບິ່ງນີ້ໄມ້ແດ່. ໂອ້ຍ ຂະໜາດເຈັບ ມັນເມື່ອຍ ເຈັບ. ຫາກໍມານີ້ບໍ່? ໂດຍ. ໄປເອົາຟືນເມືອ. ເອົາຟືນມານຳ. ໂດຍ. ໄປນຳກັນຈັກຄົນຫັ້ນນະ? ວ່າລູກເຮົາໄປຄົນ. ລູກເຈົ້າບໍ່? ໂດຍ ໄປໝົດ. ລູກເມຍກໍໄປນຳເນາະ. ໂດຍ. ເອົາເນາະ ໝ່ອງໜຶ້ງເຂົ້າໜຶ້ງນ້ຳຢູ່ນີ້ແຫຼະພີ່ນ້ອງເອີຍ ຮິມທາງຢູ່ນີ້ເດີໂລດເນາະ. ໂດຍ. ລົມພັດນີ້ເດ້ ນາຊຸກເດ້ນີ້. ເອົາບໍ່ຂະໜົມນີ້? ເອົາ. ກິນໄດ້ຢູ່ບໍ່? ໂດຍ. ເອົາ ລອງເບິ່ງຢູ່ ລອງແກະກິນເບິ່ງຢູ່ຫະ. ກັນບໍ່ໄດ້ນີ້ ອ່ານຄືໄອແລ້ວບັດນີ້ ໄປ ແຂ້ວບໍ່? ແຂ້ວໄປກ່ອນ. ເອົາລອງກິນເບິ່ງ ແມ່ນວ່າແຂ້ວເຫ່ຍແລ້ວຫຍ້ຳບໍ່ໄດ້ເດ້ຫະ. ໂອ້ ຍັງລົມແທ້ນີ້. ເອົາແກະໄດ້ບໍ່? ເອົາ ລອງກິນເບິ່ງນີ້. ນີ້ໃຫ້ຄົນນ້ອຍແດ່ນີ້ ໃຫ້ຄົນນ້ອຍແດ່ຖົງໜຶ່ງນີ້. ໂດຍ. ໃຫ້ຄົນນ້ອຍແດ່ນີ້. ເອົາແດ່ ນີ້. ໄປລູກບັດນີ້. ເອົາແດ່. ເອົາໄປແບ່ງກັນບັດນີ້. ໄປ ເອົາໄປແບ່ງກັນລູກເດີ. ໄປແບ່ງກັນນີ້ໆ ໃຫ້ເພິ່ນແດ່ຜູ້ນີ້ນີ້. ໄປ ໄປເອົາລູກ ໄປ ໄປເອົາ. ລະວັງສັງກະສີເດີ. ເອົາ ເມື່ອຍນັ້ນຕຳ. ເອົາແຊບໆເນາະ. ໃຊ້ເປັນແນວໃດລົດຊາດ? ເຈັບແຂ້ວ. ອ້າວ ແຊບຢູ່ບໍ່? ເຮົາຖາມ. ໂອ້ຍ. ຮະ? ແຊບ ໂອ້ຍ. ແຊບຢູ່ ແຕ່ວ່າແຂ້ວມັນນັ້ນແຫຼະເນາະ. ໂດຍ. ຖາມຕະຫຼອດຜົວ ກໍບໍ່ຖາມເມຍນີ້. ຮະ? ເມຍນີ້ບໍ່? ຈັກຊິຖາມແນວໃດນີ້ເອື້ອຍບໍ່? ຮະ? ບໍ່ຮູ້ຈັກ. ພໍໄຄກວ່າກ່ອນມາແລກໆຢູ່ເນາະ ທາງເອື້ອຍເພິ່ນນີ້ກະ. ໂດຍ. ເພາະວ່າກະໄດ້ຮູ້ຈັກ ໄດ້ຖາມພູດຄຸຍນຳກັນເລື້ອຍ ແຕ່ມາກ່ອນໜ້າລາວກໍບໍ່ຄ່ອຍອັນນີ້ປານໃດ. ຄັນເວົ້າເປັນກໍໄຄແນ່. ເນາະ. ເວົ້າບໍ່ເປັນເຮັດໄດ້ຄົນລາວ. ແມ່ນນັ້ນແຫຼະ. ຄົນລາວເຖິງ. ໂອ້ ເນາະ. ເອົາ ໂອເຄ ຈ້ະ ອັນນີ້ໄປຍ່າງລົງໄປໝ່ອງທີ່ເຮົາອີກກ່ອນ. ໄປ. ອັນນີ້ໃຫ້ນ້ອງໆເພິ່ນຢູ່ນີ້ກ່ອນ ເດັກນ້ອຍຫຼາຍໂພດ. ໄປ. ນີ້ກະຕູບເນາະ ນອນນີ້ແຫຼະນີ້. ກໍນອນຢູ່ນີ້. ລູກນອນຢູ່ນີ້ເນາະ. ໂດຍ ນອນຢູ່ນີ້. ໂອ້ ໃຜຜູ້ນັ້ນນະ? ອັນກໍເອີຍແຊວ. ລູກບໍ່? ໂດຍ ລູກເຮົາ. ອັນນີ້ໂຄມມາຢູ່ນີ້ບັດນີ້ເນາະ. ໂດຍ. ໂອເຄ ໂອເຄ ໄປ. ເອົາ ດຽວຖາມນີ້ກ່ອນກໍໄດ້. ຢູ່ນີ້ນັ້ນຮອດໃສກໍ ເພິ່ນວ່າເພິ່ນຢາກໄດ້ 40 ລ້ານນະ ດິນນະ. ດິນນີ້. ແມ່ນເບິດບໍ່ ໝ່ອງກະປຸກນີ້ກະ? ແມ່ນໝົດ ເອົາໝົດນີ້ ໄປໃສ່ຖົມຢູ່ຫັ້ນ. ບາດນີ້ມັນແບ່ງນີ້ໃໝ່ນີ້ ກະເອົາຕອບກ້ວຍນີ້. ໃຊ່ ຊິລົ້ມເລີຍ. ຮອດໃສນະ? ນີ້ ເອົາຫຼັກຮົ້ວນີ້. ຫຼັກຮົ້ວ. ຮອດໃສບາດນີ້? ໄປໃສ່ຢູ່ນີ້. ທາງນີ້ ຢູ່ຮົ່ມນີ້ ແຄມກ້ວຍກັນໜ້ອຍດຽວ. ລຸ່ມລົງໄປນີ້. ແລ້ວດຶງມາພີ້. ນີ້ໆໆ ໄປທາງພີ້ນີ້. ດຶງໂຄ້ງມານີ້ບາດນີ້. ໂດຍ ໂຄ້ງຢູ່ນີ້. ໂຄ້ງມານີ້ຂຶ້ນມາພີ້ບໍ່? ຂຶ້ນມານີ້ ນີ້ກົກໄມ້ນີ້. ນີ້. ໂຄ້ງມານີ້ຂຶ້ນກົກໄມ້ມານີ້. ໂດຍ. ເທົ່າໃດກໍລາຄານະ? ນີ້ ຄືຈັກແລ້ວ ເຮົາລືມແລ້ວ ເວົ້າແຕ່ເຫິງນະ. ບໍ່ແມ່ນອັນນີ້ບໍ່ ເພິ່ນເວົ້າວ່າ 40 ລ້ານ? ໃນນັ້ນແຫຼະ. ຂະໜາດອັນດິນໂກນເດ້ນີ້ ພີ່ນ້ອງເອີຍເນາະ. ໂດຍ. ໂອ້ຍເນາະ ເວົ້າກັນໂພດດອກ. ເອົາ ຈະໄດ້ 40 ລ້ານນີ້. ໄປພຸ້ນລະ ໄປຍ່າງລົງໄປເບິ່ງທີ່ເຮົາອີກກ່ອນ. ໄປ ມື້ເຊົ້ານີ້ກໍຍັງບໍ່ທັນໄດ້ນັ້ນ ໄປເບິ່ງນຳກັນອີກເທື່ອໜຶ່ງກ່ອນ. ຄັນວ່າເຮົາຊື້ແລ້ວນີ້ ມັນນີ້ເພິ່ນກໍໃຫ້ບໍ່? ໂດຍ. ມັນນີ້ຂອງເຈົ້າເລີຍເດ້ ມັນນີ້ກໍເນາະ. ໂດຍ. ດິນງາມເດ້ໝ່ອງເຈົ້ານີ້ ມັນນີ້ເບິ່ງໂລດນີ້ ແຖວອື່ນບໍ່ໄດ້ງາມຊ້ຳໝ່ອງນີ້ ງາມກວ້າງຂວາງຊ້ຳ. ເອົາ ນີ້ແຫຼະພີ່ນ້ອງເອີຍເນາະ ຈາກຫຼັກໂຕນີ້. ຫຼັກໂຕນີ້ ນີ້ ຫຼັກໂຕນີ້. ຫຼັກໂຕນີ້ກໍດຶງໄປພຸ້ນແຫຼະ. ໝ່ອງຫຼັກເທົ່ານັ້ນ 15 ລ້ານເນາະ. ໂດຍ. ມັນນີ້ກໍງາມເດີ ບັດນີ້ພໍດີແລ້ວນີ້ ໄດ້ມັນນຳເລີຍເນາະ. ໂດຍ. ແຕ່ວ່າເຮົາປຸກເຮືອນກໍກົນອອກແຕ່ໝ່ອງປຸກເຮືອນເນາະ. ໂດຍ. ຄືໄດ້ຍິນອັນໃຜມາສົ່ງໄມ້ແບບໃດນະ? ຮູ້ຈັກ ເອົາຄົນບໍ່ຮູ້ຈັກ. ໄດ້ຍິນນ້ອງນີ້ເພິ່ນບອກໃຫ້ເຮົາຟັງວ່າ ນ້ອງຫຼ້ານ້ອຍນີ້ວ່າ ຄົນມາສົ່ງໄມ້ແລ້ວເຈົ້າໃຫ້ເອົາໄມ້ລົງນີ້ຊະບໍ່? ໄປ ມັນເວົ້າໄປ ໄມ້ເຈົ້ານີ້ບໍ່? ກູໄປບໍ່ແມ່ນໝໍ. ໂອ້ຍ ໄມ້ເຈົ້າ ກູໄປເບິ່ງຊະກ່ອນ ກູໄປ. ເພິ່ນໄມ້ເຮົານີ້ ອ້າຍມາ ບາດນີ້ເຈົ້າ ມັນຈອດຢູ່ນີ້. ເຈົ້າຂີ່ເຂົ້າມາຈອດຢູ່ໃນພີ້ເນາະ. ຈອດຢູ່ໃນ ພຸ້ນ ໜ້າພີ້. ໂດຍ ຈອດຢູ່ພຸ້ນນີ້ ວ່າແມ່ນໄມ້ເຮົາແລ້ວນີ້. ເຈົ້າຖາມກ່ອນ ເຈົ້າຖາມວ່າໄມ້ແມ່ຮັກຢູ່ບ້ານເຊກີນນີ້. ເພາະວ່າໄມ້ນີ້ມາເຕັມລົດໄຖເລີຍເດ້. ໂດຍ. ແລ້ວເຂົາເຈົ້າບໍ່ຮູ້ວ່າເຮືອນຫຼັງໃດ. ໂດຍ. ແລ້ວເຂົາເຈົ້າຂີ່ເຂົ້າມານີ້. ໂດຍ. ແຕ່ເຈົ້າຄິດວ່າໄມ້ເຈົ້າຊັ້ນບໍ່? ໂດຍ. ເພາະວ່າແມ່ນເຮົາຍິນທາງນ້ອງເພິ່ນເວົ້າໃຫ້ຟັງ. ໂດຍ. ບາດນີ້ແຕ່ວ່າເຈົ້ານັ້ນໄປເວົ້າວ່າໄມ້ນັ້ນໄມ້ເຈົ້າ. ໂດຍ. ບາດນີ້ນັ້ນເຈົ້າບໍ່ຕ້ອງເວົ້າເດີ ບາດນີ້ເດີ. ໂດຍ. ຖ້າທີມງານເຮົາ ຫຼືວ່າເຮົາບໍ່ມີໃຜມາແຈ້ງນີ້ ເຈົ້າຢ່າໄປຮັບເດີ. ໂດຍ. ໄມ້ເຮົາ ຈັ່ງໃດເພິ່ນມາສົ່ງດອກ ມີແຕ່ວ່າໄມ້ເຈົ້າ ບັດເພິ່ນເອົາລົງແລ້ວນີ້ ຖ້າວ່າມັນບໍ່ແມ່ນນີ້ ເພິ່ນຊິໄດ້ຂົນຂຶ້ນໄປອີກໄດ໋. ໂດຍ. ຖ້າວ່າຄືມີຫຍັງເພີ່ມເຕີມນີ້ ເຮົາຊິມາແຈ້ງເຈົ້າດອກວ່າ ມີຫຍັງເຮັດເຮືອນເຮັດຊານ ຫຼືມີຫຍັງ ຖ້າບໍ່ມີໃຜເວົ້າ ເຈົ້າຢ່າໄປເຮັດຈັ່ງຊັ້ນອີກເດີ. ໂດຍ. ເພາະນັ້ນມັນເອົາລົງມານີ້ຍາກໄດ໋. ຍາກ. ເຮົາເຂົ້າໃຈຢູ່ວ່າເຈົ້າບໍ່ຈັກ. ເຂົ້າໃຈແລ້ວ ເຂົ້າໃຈແລ້ວ ບໍ່ແມ່ນເຮົາເວົ້າ ແບບເຮົາເວົ້າໄມ້ເຈົ້ານີ້ ເຮົາໄປບໍ່ແມ່ນ ບໍ່ແມ່ນເອົາໄປ ຂໍໄປເຈົ້າໄປຊົກ ໄປຊົກໄມ້ຫັກ ຫັກບ້ານໃດພຸ້ນ ຫັກບ້ານສະກີ. ບ້ານສະກີທິງເພິ່ນຢູ່ເທິງພຸ້ນ. ໂດຍ. ດີແຕ່ວ່ານ້ອງຫຼ້ານ້ອຍເພິ່ນຢູ່ເຮືອນນີ້ແຫຼະ ເພິ່ນ ໂດຍ. ເພິ່ນບອກກ່ອນ ຢູ່ເຮືອນມັນເວົ້າກັບເຮົາ ເວົ້າໄປ ຢູ່ຊິກ່ອນ ຍ່າລົງ ເອົາລົງນີ້ ອ້າຍຊຽງບໍ່ໄດ້ມານີ້ ກັນໄມ້ມັນນີ້ ລົດໄປກ່ອນ. ແມ່ນ ເພາະວ່າຫຍັງ ທາງນ້ອງເພິ່ນນີ້ ເພິ່ນຕິດຕາມຊຸມເຮົາຢູ່ ແລະ ຕິດຕາມຢູ່ໃນຄລິບນີ້ແຫຼະ. ໂດຍ. ຕິດຕາມທຸກຄົນ ຄືແຕ່ລະເຂດຖ້າຊິເຂົ້າມານີ້ ເຮົາກໍຕ້ອງແຈ້ງບອກນະວ່າໄມ້ເປັນຂອງເຈົ້າຊັ້ນຊີ້. ໂດຍ. ແຕ່ວ່າອັນນີ້ມັນບໍ່ມີການແຈ້ງຫຍັງເລີຍ ເພິ່ນເຂົ້າມາແລ້ວເຈົ້າກໍຄິດວ່າໄມ້ເຈົ້າ. ໂດຍ. ເພິ່ນກໍເຂົ້າມາເດ້ ແມ່ນບໍ່ລະ? ໂດຍ. ເຈົ້າໜ້າຜິດເດ້ນີ້. ໂດຍ. ໂອ້ຍ ເພິ່ນບໍ່ຮູ້ຈັກເຮັດໄດ້. ຄັນຮູ້ຈັກໃຄແນ່ເນາະ. ນັ້ນແຫຼະ ມັນບໍ່ແມ່ນເດີ. ໂດຍ. ໄປເອົາທີ່ດິນຍັງບໍ່ລອດຢູ່ ທີ່ດິນເນາະ. ໂອ້ຍ ເນາະ ເອົາ ຈັ່ງຄ່ອຍວ່າກັນ ຈົບໄປຕົວນັ້ນເນາະ. ໂດຍ. ເອົາ ມື້ນີ້ມາຕໍ່ກັນຕົວນີ້ບາດນີ້ ທີ່ດິນທີ່ທາງນີ້ເຮົາຄຸຍກັນແລ້ວມື້ເຊົ້ານີ້. ພໍດີລ່າສຸດນີ້ ເຈົ້າຂອງທີ່ອັນເປັນຫຼານເຈົ້າແມ່ນບໍ່ ມື້ເຊົ້ານີ້ນະ? ໂດຍ. ລາວກຳລັງຊິໄປຂຸດມັນ ແລ້ວເຮົານັດມາພໍດີເລີຍ. ໂດຍ. ນັດມາພໍດີ ເລື່ອງທີ່ດິນຜືນນີ້ແຫຼະເດີ. ໂດຍ. ເຮົານັ້ນໄດ້ຄຸຍກັບທາງຜູ້ໃຫຍ່ເພິ່ນແລ້ວ. ໂດຍ. ເພິ່ນວ່າທີ່ດິນນີ້ກໍງາມ ໂອເຄ. ໂດຍ. ເນາະ ແລ້ວແຕ່ວ່າເພິ່ນກໍໃຫ້ທາງເຮົານີ້ແຫຼະຕັດສິນໃຈເອງ ແລ້ວກໍພີ່ນ້ອງ FC ໂດຍ ວ່າເຫັນດີນຳບໍ່ ແຕ່ວ່າພໍລົງຄລິບໄປແລ້ວກໍພີ່ນ້ອງເພິ່ນກໍເຫັນດີນຳຫຼາຍ. ໂດຍ. ເພາະວ່າທີ່ດິນນີ້ມັນກໍງາມ ບໍ່ຕ້ອງປັບຫຍັງພີ່ນ້ອງເອີຍເນາະ. ໂດຍ. ມີແຕ່ເຮົາເສຍປະນີ້ກໍປຸກເຮືອນໄດ້ເລີຍ ນີ້ນະ. ປຸກເຮົາກັນແລ້ວ. ແມ່ນ. ປັບເຫັນມັນກໍໃຊ່ກໍຖືກຕ້ອງ. ເຮົາປຸກເຮືອນນ້ອຍຢູ່ພຸ້ນເລີຍ. ແມ່ນ. ມັນອັນນີ້ກໍຕັ້ງເຮືອນໃໝ່ອີກ ເຮືອນນ້ອຍ ໄດ້ຮອດສາມສີ່ຫຼັງພຸ້ນ ອັນນີ້ນະ. ໂດຍ. ເຮືອນເຈົ້ານະ ປະມານ 20 ພີ່ນ້ອງ. ໂດຍ. 20 ຄູນ 20 ເບິ່ງ ລໍເບິ່ງເນາະ. ໂດຍ. ກໍເລີຍນັດກັບອ້າຍເພິ່ນແລ້ວ. ໂດຍ. ເຈົ້າຂອງນີ້ ມື້ອື່ນ. ໂດຍ. ເນາະ ທາງຜູ້ໃຫຍ່ເພິ່ນຕົກລົງແລ້ວວ່າຊິຊື້ທີ່ດິນຜືນນີ້ໃຫ້ເຈົ້າ. ໂດຍ. ກັບຄອບຄົວເດີ ອາເດຍເດີ. ໂດຍ ໂດຍ ໂດຍ. ເອົາ ຫັ້ນແຫຼະ ບັດນີ້ກະມີແຕ່ວ່າມື້ອື່ນ. ໂດຍ. ຫ້າມໄປໃສມື້ອື່ນນີ້ເດີ. ໂດຍ. ກິນເຂົ້າອາບນ້ຳມານັ່ງຖ້າໂລດເດີ. ໂດຍ. ເອົາ ນອນເມື່ອຍແລ້ວເຮົາ. ນັ່ງຖ້າດີໆ ຕຽມໄວ້ດີໆ. ໂດຍ. ຄັນວ່າກ້າບໍ່ໄຫວ ເຮົາກໍໄປຊື້ຢາລົມມາລົມທາເດີ. ໂອ້ຍ ຕາຍ. ມີຢູ່ບໍ່ຢາໝ່ອງ? ຕາຍແລ້ວ. ຕາຍຫຍັງ? ຊື້ຢາລົມມາແລ້ວກໍນັ່ງສືບໄວ້ຖ້າເດີ. ໂດຍ. ເພື່ອຊື້ທີ່ດິນແລ້ວ. ເພາະວ່າມື້ອື່ນນັ້ນ ເຮົາໃຫ້ທາງອ້າຍເພິ່ນແລ້ວ. ໂດຍ. ໄປນັດທາງໃນບ້ານ. ໂດຍ. ອຳນາດຜູ້ປົກຄອງໃນບ້ານນີ້ແຫຼະ ໂດຍ ໃຫ້ເພິ່ນມາເປັນສັກຂີພະຍານ ແລ້ວກໍອອກໃບຊື້ໃບທີ່ດິນທີ່ຂາຍໃຫ້ ໂດຍ ເຊັນນຳກັນຈົບຫັ້ນນະ ມື້ອື່ນເດີ ໂດຍ ມື້ອື່ນ ຟັງເບິ່ງມື້ອື່ນ ແຕ່ວ່າຖ້າໃນບ້ານເພິ່ນບໍ່ວ່າງກໍຈັ່ງວ່າກັນໃໝ່ອີກ ແຕ່ວ່າ ໂດຍ ຕາມທີ່ນັດກັບທາງເຈົ້າຂອງທີ່ດິນເພິ່ນກີ້ນີ້ ເພິ່ນວ່າມື້ອື່ນ ໂດຍ ປະມານ 9 ໂມງເຖິງ 10 ໂມງ ມື້ອື່ນເຊົ້າເດີ ໂດຍ ດຽວເຮົາເຂົ້າມາ ເຮົາໄປໃຫ້ແຕ່ 20 ໂມງ ຍັງຊິໄປໃຫ້ອີກຢູ່ ຊິຕ້ອງໄປແຕ່ເຊົ້າໃດ ໄປແຕ່ເຊົ້າຈະເຮົາເມືອ ໄປຕ້ອງມາແຕ່ເຊົ້າໃດ ໂດຍ ບັດກັບມາເປັນລົມເຮັດແນວໃດ ຊິບໍ່ເປັນລົມຈະວ່າກັບມານີ້ ໂດຍ ໂອ້ຍເນາະ ເອົາ ຈັ່ງໃດກໍມື້ອື່ນເນາະ ໂດຍ ຕຽມມົກຕຽມໃຈ ເຊັນລາຍຊື່ເປັນຢູ່ບໍ່? ໂອ້ຍ ເຮົາບໍ່ເປັນໄດ໋ ຂຽນລາຍຊື່ເປັນຢູ່ບໍ່? ເຮົາບໍ່ເປັນ ເຮັດແນວໃດສາບານນີ້? ຮະ ໄປໂປ້ເນາະ ໃຊ່ ໄປໂປ້ໄດ້ ໄປໂປ້ເອົາ ໂດຍ ເອົາ ຕາມນັ້ນແຫຼະຊັ້ນເນາະ ໂດຍ ເອົາ ເປັນຂ່າວດີຊ່ວງຕອນແລງເດີ ໂດຍ ມື້ອື່ນພົບເຈີກັນເດີ ອາເດຍເດີ ໂດຍ ມື້ອື່ນເປັນມື້ດີມື້ງາມ ນັດໝາຍ ໂດຍ ທີ່ດິນນີ້ແຫຼະພີ່ນ້ອງ ລາຄາກະຄືເຮົາຮູ້ກັນແຫຼະ 15 ລ້ານກີບ ໂດຍ ດຽວຈັ່ງມາວັດເບິ່ງນຳກັນອີກເທື່ອໜຶ່ງເນາະ ໂດຍ ໄປຊະບາດນີ້ ເມືອກະຕູບຫາເຮັດກິນເຂົ້າກິນນ້ຳ ໂອ້ ດູເນາະ ໂດຍ ຄັກແລ້ວບາດນີ້ພີ່ນ້ອງເອີຍ ໄປຈີ່ຫຍັງຄືກິ່ນໄໝ້ແທ້ນີ້? ອ້າວ ໂອ້ຍ ຮະ ບໍ່ມີອາຫານນີ້ ບໍ່ມີອາຫານ ໂດຍ ເອົາ ຫາແດ່ເນາະ ຈ້ຳເກືອຈ້ຳໄປແລກໄປແລກກ່ອນ ໂດຍ ເຮັດແນວໃດ? ເອົາໄມ້ມາໃຫ້ເຮົາໜ່ອຍ ອາເດຍ ເອົາໄມ້ມາພີ້ກ່ອນ ໂອ້ ເອົາ ໄປບາດນີ້ຫາບນ້ຳເດີ ຊິລົ້ມລະຫະ ເອົາ ໃກ້ລະພີ່ນ້ອງເນາະ ຄວາມຝັນລາວ ໃຫ້ເຈົ້າຈີ້ເຂົ້າມາມື້ອື່ນເນາະ ພີ່ນ້ອງເນາະ ຝາກພໍ່ແມ່ພີ່ນ້ອງຕິດຕາມຮັບຊົມ ເປັນກຳລັງໃຈໃຫ້ເນາະ ແລ້ວກະທາງທີມງານເຮົານຳເນາະ ມາເບິ່ງມາແຍງນຳກັນພີ່ນ້ອງເອີຍ ວັນເວລານັດໝາຍ 9 ໂມງເຖິງ 10 ໂມງ ມື້ອື່ນເຊົ້າເນາະ ທີ່ດິນແປງນີ້ແຫຼະພີ່ນ້ອງເນາະ ໃນລາຄາ 15 ລ້ານກີບເນາະ ຄືບໍ່ຊຽງເວົ້າຫັ້ນແຫຼະພີ່ນ້ອງເອີຍ ໄລ່ທີ່ດິນກ່ອນ ເລື່ອງເຮືອນຊານນີ້ຈັ່ງວ່າກັນບາດນີ້ເນາະ ເພາະວ່າທີ່ດິນຜືນໝ່ອງນີ້ທີ່ເຮົາເບິ່ງນີ້ສຸດແລ້ວພີ່ນ້ອງເອີຍເນາະ ບໍ່ຊຽງນີ້ງາມ ເຮົາໄດ້ປູກຢູ່ຫັ້ນກໍຄັກແລ້ວເນາະ ມີທາງອອກທາງເຂົ້າສະດວກສະບາຍ ຄືໝ່ອງນີ້ໝ່ອງເກົ່ານີ້ບໍ່ປານໃດພີ່ນ້ອງເນາະ ບໍ່ໂອເຄເນາະ ເອົາ ຫັ້ນແຫຼະພີ່ນ້ອງເນາະ ແຈ້ງພໍ່ແມ່ພີ່ນ້ອງໄດ້ຮັບໄດ້ຮູ້ນຳກັນເນາະ ມື້ອື່ນຝາກຕິດຕາມຮັບຊົມເນາະ ມື້ນີ້ຂໍໂຕເດີນທາງໄປບ້ານຫົວລົວກ່ອນເນາະ ຫົວລົວໃນ ເຂົ້າໄປຫາທາງນ້ອງກັນກ່ອນພີ່ນ້ອງເນາະ ນ້ອງກັນສາມແມ່ລູກ ຢູ່ນຳກັນ ອັນນັ້ນກັນເນາະ ກຳພ້າພໍ່ຕັ້ງແຕ່ນ້ອຍ ເຮືອນຫຼັງນ້ອຍໆ ພີ່ນ້ອງເອີຍ ປະມານຊ່ຳນີ້ແຫຼະເນາະ ເຂົ້ານ້ຳຊ່ຳປາ ບໍ່ພໍຢູ່ພໍກິນ ຂອງໃນເຮືອນໃນຊານນີ້ບໍ່ມີຫຍັງເນາະ ມີແຕ່ເລັກນ້ອຍ ຖ້ວຍບ່ວງມີບ່ວງດຽວ ຖ້ວຍບ່ວງມີສອງສາມໃບ ຫຼັງຄາກໍຮົ່ວ ຟ້າຝົນຕົກມາເນາະ ຊິເຂົ້າໄປອັບເດດໃຫ້ພີ່ນ້ອງຕິດຕາມເບິ່ງນຳກັນອີກເນາະ ເຂດຂອງທາງນ້ອງກັນ ສາມແມ່ລູກເນາະ ພົບພໍ້ກັນໃນຄລິບໜ້າເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ.